ນະ ຄັນຕົວະຊອກທະເລບບໍ່? ຈຸດນີ້ມີຜູ້ສາວໄປອາບ ໄປຕັກນ້ຳໄດ້ທຸກຄົນ. ສະບາຍດີທຸກຄົນ ສະບາຍດີ ບັນຍາກາດຍາມແລງໆ. ມື້ນີ້ບອມຕາກະຢູ່ທີ່ໝູ່ບ້ານແກ້ງອາລອງທຸກຄົນເລີຍ ໄປຮັບຊົມວິຖີຊີວິດບັນຍາກາດຍາມແລງຢູ່ທີ່ໝູ່ບ້ານແກ້ງອາລອງ. ນີ້ທຸກຄົນ ບັນຍາກາດຍາມແລງໃນຊາວບ້ານແກ້ງອາລອງ. ອັນນີ້ກໍຄືແບບເສັ້ນທາງເຂົາເຈົ້າກະ ຕອນບໍ່ມີສະພານໄມ້ໄລ່ ຫຼືວ່າຂີ່ເຮືອບັກ ກໍຕ້ອງໄປເສັ້ນທາງນີ້ເດ້ທຸກຄົນ. ໄປເສັ້ນທາງນີ້ກໍຈະເປັນເສັ້ນທາງເຂົາເຈົ້າຂີ່ເຮືອບັກ ເພາະວ່າຊ່ວງນີ້ກໍບໍ່ມີແລ້ວເຮືອບັກທຸກຄົນເລີຍ ມີແຕ່ຂ້າມສະພານ ສະພານໃຫຍ່ ສະພານປູນເບຕົງ. ບອມຕາກະຊິເລາະໝູ່ບ້ານກ່ອນ. ປາທຸກຄົນ ຜູ້ສາວຊ້ອນປາ ສາວສາມຄົນຊ້ອນປາ. ໂອ້ ໄດ້ຊ້ອນປາຄືໄປນຳກັນຕະຫຼອດ. ໄດ້ບໍ່ສາວໂທ? ໄດ້ຫຼາຍບໍ່? ເອົາ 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 ເຮັດບັດນີ້. ໂອ້ ບັງເອີນນີ້ເດີນທາງກະໄດ້ເຫັນຜູ້ສາວໄປເອົາປາພີ່ນ້ອງ. ເອົາ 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 ການໂຕໄກ່ໝູປະຕົວະເສກ. ນະ ຄັນຕົວະຊອກທະເລບບໍ່? ຕົວະແຕ່ຈວດເຕະ ຕະເລໄກນັ້ນຕົວະ. ບໍ່ດຸດແຫຼະ ວິງເງຍ. ແມ່ນຫຍັງນະ ສາວໂທ ກຸ້ງບໍ່? ປາຕົວມີນ້ຳນະ. ໂອ້ ປາມີນ້ຳ ໄປຊ້ອນບ່ອນເປັນແກ້ງໆ ບໍ່ໄດ້ອຶດ ປານັ້ນນະ ຫຼາຍອີ່ຫຼີ. ອັນນີ້ບໍ່ໄດ້ປາດອກບັດນີ້. ກອມ GPS ເນາະ ເຕັດ ປະຕະດັກ. ປາຫຍັງນັ້ນນະ? ມັນຈັກເລົ່າອາກາເກ ອາກາກູຕີແບະ. ປາທຸກຄົນເດ້ ຜູ້ສາວສາມຄົນຊ້ອນປາ ບໍ່ໄດ້ປາຈັກໂຕ. ເດີນທາງມື້ນີ້ ບັນຍາກາດຍາມແລງຢູ່ທີ່ບ້ານແກ້ງອາລອງ. ອັນນີ້ເປັນຫ້ວຍສະປາເດ້ທຸກຄົນ ບາງຄົນກໍໃສ່ມອງ. ອັນນີ້ສະພານ ເຫັນບໍ່? ສະພານແບບເຮົາໄປເສັ້ນທາງໄປທາງເຮືອບັກ. ອ້າວ ຈັບປາແລ້ວທາງນັ້ນ ເຫັນບໍ່? ອ້າວ ເຂົາເຈົ້າກໍມານປາຢູ່ໃດ໋ ແຕ່ໄປສາມຄົນນີ້ ໂອ້ຍ ເອົາຍາກປາເດີພີ່ນ້ອງ. ໄດ້ ນັ້ນ ໄປແຕ່ມັນມຸດກ່ອນ. ຊິໄປຊ້ອນທາງໃດສາວໂທ? ໄປທາງພຸ້ນອີກ ໄກ ໄກບໍ່? ເອົາ ທຸກຄົນ ສະບາຍດີຄົນງາມ. ສະບາຍດີ. ເປັນຈັ່ງໃດ ໄປໃສມື້ນີ້? ສະບາຍດີຢູ່ເນາະ? ເມື່ອວານນີ້ຂໍໂທດເດີ ອ້າຍບໍ່ໄດ້ໄປສະພານບຸນໃຫ້ເດີ ອ້າຍຄາວຽກ. ວັນນີ້ອ້າຍໄປສະພານບຸນທາງບ້ານຕາເທນ້ອງເອີຍ. ດີໃຈບໍ່? ດີໃຈເນາະ. ນີ້ຜູ້ໃຫຍ່ໃຈດີຊື້ໃຫ້ຫຍັງແດ່? ຜົງສີຂາວ ຕູ້ເຢັນ ຕູ້ເຢັນ. ບໍ່ຄິດບໍ່ຝັນເລີຍວ່າຊິໄດ້ບໍ່ນ້ອງ? ໂອ້ ທຸກຄົນ ອັນນີ້ຄືດີພໍນ້ອງ ທຸກຄົນ. ຫຼັງຈາກບອມຕາມາຢ້ຽມມາຢາມຊາວບ້ານ ກໍເລີຍ ນີ້ພໍ່ນ້ອງໄປອາບນ້ຳ ກໍເລີຍໄປຕາມຕິດວິຖີຊີວິດນ້ອງສາວຫອມຄົນງາມເດ້. ແລ້ວກໍບອມຕາກໍດີໃຈນຳນ້ອງຫຼາຍ ມີຜູ້ໃຫຍ່ໃຈດີຈາກປະເທດອາເມລິກາຊ່ອຍນ້ອງພີ່ນ້ອງ. ຕອນນັ້ນນີ້ແມ່ເພິ່ນວ່າຢາກໄດ້ໂຮງສີເຂົ້າກັບຕູ້ເຢັນ ກໍຄືເທວະດາມາຊ່ອຍແລ້ວເດີພີ່ນ້ອງ. ອັນນີ້ຜູ້ສາວບໍ່ຕັກນ້ຳບໍ່? ໂອ້ ຜູ້ສາວມາຈາກເມືອງຕຸ້ມລານບໍ່? ແມ່ນບໍ່? ແມ່ນ. ໂອ້ ຂ້ອຍເຫັນກໍຄືອ້າຍເຄີຍໄປເທົ່ານັ້ນ ອ້າຍກໍຈື່ຢູ່ ຕອນນ້ອງພຸ້ນ ນ້ອງຍັງນ້ອຍໆພຸ້ນເດ້ ອ້າຍເຄີຍໄປທາງນັ້ນ. ເອົ້າ ມື້ນີ້ຕາມຕິດວິຖີຊີວິດສາວຫອມຄືເກົ່າເດີທຸກຄົນ. ໂອ້ ຜູ້ສາວຫຼາຍເນາະ ຈະອາບນ້ຳເນາະ. ປາ ມີແຕ່ຄົນງາມໆເລີຍພີ່ນ້ອງ. ຮະ? ເຈົ້າຢາກຊ່ວຍຕິນະ? ບໍ່ຢາກອາບນ້ຳ? ເອີ ອາບນ້ຳແຫຼະ. ໂອ້ ເອົ້າ ຊ່ວຍໜ້າກໍຊ່ວຍ. ປາ ຜູ້ສາວຫຼາຍແທ້ ອາບນ້ຳຈຸດນີ້. ເບິ່ງທຸກຄົນ ໂອ້ ຜູ້ສາວມີແຕ່ຄົນຫຼາຍເນາະ ມີແຕ່ຄົນງາມໆເນາະ ສາວບ້ານສະວຶນີ້. ບາງຄົນກໍເອົານ້ຳກິນເດ້ ບາງຄົນກໍອາບນ້ຳ. ເອົ້າ ຍາດກັນໄປແລ້ວບັດນີ້ ສີ່ສາວຫ້າສາວ ມີສາວນ້ອຍສາວໃຫຍ່ມີເບິດຢູ່ນີ້. ຜູ້ສາວສີ່ຫ້າຄົນນີ້ແມ່ນຜູ້ໃດມີແຟນແລ້ວນະ? ຜູ້ນີ້ບໍ່? ຜູ້ໃສ່ພອຍໃນຫົວນີ້ບໍ່ ມີແຟນແລ້ວບໍ່? ອີຫຍັງ? ຊອກແມ່ນໂປຍ ເຈົ້າວ່າອີຫຍັງ? ສາວຊອຍບໍ່ເຈົ້າບໍ່? ຈະເປັນສາວຊອຍບໍ່? ຄືສາວຊອຍບ້ານແກງອາຫຼອງທຸກຄົນ. ເອີ ຫຼານສາວຊອຍ. ໂອ້ ໜ້າຕາຄ້າຍກັນກັບສາວຊອຍເລີຍທຸກຄົນ. ເອົາ ເພິ່ນກໍຊິໄດ້ກັບແລ້ວພີ່ນ້ອງ. ທາງພຸ້ນຄືສາວຫອມກໍຊິແປະຊ່ວຍນາທາງພຸ້ນ ເພາະວ່າທາງນີ້ຜູ້ສາວຫຼາຍໆຄົນເຂົາເຈົ້າມາອາບ ສາວຫອມກໍບໍ່ກ້າເຂົ້າເດ້ ເພາະວ່າເຕັມແລ້ວນ້ຳຈຸດນີ້ເດີທຸກຄົນ. ຜູ້ສາວມີແຕ່ຄົນໜ້າຮັກໜ້າແພງເລີຍ ສາວບ້ານປ່າເຂດນີ້. ເອີ ຕ້ອງປ່ຽນແບບນີ້ເນາະ. ເບິ່ງເອື້ອຍຜູ້ນີ້ຢາກລ້າງໄມ້ຄານ ໃຫ້ລາວລ້າງກ່ອນ. ເອີ ໃຫ້ລາວລ້າງກ່ອນ ໃຫ້ລາວເມືອໄວກະເມືອເຮືອນສານລາວໜັກ. ງາມເນາະ ສາວບ້ານປ່າເນາະ. ເອົາ ອາບເລີຍສາວຊອຍເຈົ້ານະ. ເຈົ້າຍັງບໍ່ທັນໄດ້ອາບນ້ຳ. ສາວບ້ານສາວວຶຄົນສວຍ ສວຍແບບທຳມະຊາດ ງາມແບບທຳມະຊາດເລີຍ ສາວລາວຄົນນີ້. ກັບເລີຍເນາະເຈົ້າເນາະ ຕັກແລ້ວກັບເລີຍເນາະ. ໂອ້ ເພິ່ນເມືອເລີຍເດ້ ເພິ່ນວ່າ ຂ້ອຍເມືອກ່ອນເດີອ້າຍເດີ. ປ້າ ຜູ້ສາວບ້ານນັ້ນບໍ່? ຮະ ຜູ້ສາວບ້ານໃດນັ້ນນະ? ຮະ ເອົາຜົວແລ້ວ. ໂອ້ ມາຈາກບ້ານໃດນ້ອງລາວນະ? ລາວມາຈາກເມືອງຕຸ້ມລານບໍ່? ຜູ້ສາວໂຕໃດອາບແລ້ວກໍຄືສະແດງວ່າຜູ້ນັ້ນມີແຟນແລ້ວ ຖ້າຜູ້ໃດເມືອກ່ອນນະ. ຂ້ອຍຮູ້ໝົດຜູ້ສາວ ຖ້າຜູ້ສາວຜູ້ໃດເມືອປະໝູ່ ຜູ້ນັ້ນມີແຟນແລ້ວ. ເຫັນບໍ່ ຄືເອື້ອຍເພື່ອນຜູ້ຫາບນັ້ນນະ ລາວມີແຟນແລ້ວ ລາວກໍເມືອປະນ້ອງໆສີ່ຄົນ. ເບິ່ງຜູ້ສາວອາບນ້ຳກໍມ່ວນຫຼາຍທຸກຄົນ. ອ້າວ ຜູ້ສາວອາລົມດີເດ້ ເຫັນຜູ້ບ່າວ ເຫັນບ່າວອຸ່ນຕາມາກໍຄືຜູ້ສາວອາລົມດີເລີຍທຸກຄົນ. ໂອ້ ສາວຫອມເພິ່ນກັບແລ້ວເນາະ ສາວຫອມ. ບາຍບາຍສາວຫອມ ກັບແລ້ວບໍ່ເຈົ້ານະ? ບາຍບາຍ. ເອົາ ທຸກຄົນ ໄປເບິ່ງບ່ອນເຂົາເຈົ້າໄປເອົານ້ຳກິນກ່ອນຢູ່ທາງພຸ້ນເດີທຸກຄົນ. ຈຸດນີ້ກະມີຫຼາຍບ່ອນເລີຍ ເຂົາເຈົ້າ ທາງພຸ້ນກັບຜູ້ສາວອາບນ້ຳເດີ. ມາເຂດນີ້ກະດຳລົງຊີວິດແບບເດີມໆເລີຍ ຊາວລາວໝູ່ບ້ານນີ້ເດີພີ່ນ້ອງ. ນີ້ຜູ້ສາວກຳລັງຊິຕັກນ້ຳກິນ. ຈຸດນີ້ມີຜູ້ສາວໄປອາບ ໄປຕັກນ້ຳໄດ໋ທຸກຄົນ ເປັນນ້ຳກິນຊາວໝູ່ບ້ານ. ອັນນີ້ສາວຄົນງາມອີກຄົນໜຶ່ງເດ້ ສາວບ້ານປ່າ ງາມແບບທຳມະຊາດ. ເພິ່ນໄປຕັກນ້ຳໄປພ້ອມ ແລ້ວກະໄປອາບນ້ຳໄປພ້ອມທຸກຄົນ. ນີ້ລະດຳລົງຊີວິດບ້ານນອກບ້ານນາບ້ານເຮົາ ຊົນເຜົ່າບຣູ ເມືອງກອງ ບ້ານສະບຶເດີທຸກຄົນ. ເອົາ ເຮັດສາວນ້ອຍ ຕັກໂລດເຈົ້ານະ. ເປັນຫຍັງອາລົມດີຕະຫຼອດເຈົ້ານະ? ຕັກເລີຍ. ສ່ວນຫຼາຍກໍຈະເປັນຈຸດນີ້ກໍເປັນນ້ຳກິນນະທຸກຄົນ. ມັນມີບໍ່ທີໜຶ່ງກໍເປັນນ້ຳທີ່ເຂົາເຈົ້າອາບ. ສາວນ້ອຍເພິ່ນກໍລໍຖ້າອີກເດ້. ເອົາ ເພິ່ນໄປແລ້ວ ເພິ່ນວ່າບໍ່ໄຫວແລ້ວ ເຂົ້າຍັງຫຼາຍ. ກັບເລີຍເນາະເຈົ້າເນາະ ຕັກແລ້ວກັບເລີຍເນາະ. ໂອ້ ເພິ່ນເມືອເລີຍເດ້ ເພິ່ນວ່າ ຂ້ອຍເມືອກ່ອນເດີອ້າຍເດີ. ປ້າ ຜູ້ສາວບ້ານນັ້ນບໍ່? ຮະ ຜູ້ສາວບ້ານໃດນັ້ນນະ? ຮະ ເອົາຜົວແລ້ວ. ໂອ້ ມາຈາກບ້ານໃດນ້ອງລາວນະ? ລາວມາຈາກເມືອງຕົ້ມລານບໍ່? ຜູ້ສາວໂຕໃດອາບແລ້ວກໍຄືສະແດງວ່າຜູ້ນັ້ນມີແຟນແລ້ວ ຖ້າຜູ້ໃດເມືອກ່ອນນະ. ຂ້ອຍຮູ້ໝົດຜູ້ສາວ ຖ້າຜູ້ສາວຜູ້ໃດເມືອປະໝູ່ ຜູ້ນັ້ນມີແຟນແລ້ວ ເຫັນບໍ່? ຄືເອື້ອຍເພື່ອນຜູ້ຫາບນັ້ນນະ ລາວມີແຟນແລ້ວ ລາວກໍເມືອປະນ້ອງໆສີ່ຄົນ. ເບິ່ງຜູ້ສາວອາບນ້ຳກໍມ່ວນຫຼາຍທຸກຄົນ. ນັ້ນແກ ເອີຍ ເອີຍ. ເອົາ ເຮັດສາວນ້ອຍ ຕັກໂລດເຈົ້ານະ ເປັນຫຍັງອາລົມດີຕະຫຼອດເຈົ້ານະ ເອີ ຕັກເລີຍ. ສ່ວນຫຼາຍກໍຈະເປັນຈຸດນີ້ກໍເປັນນ້ຳກິນນະທຸກຄົນ ມັນມີບໍ່ທີໜຶ່ງກໍເປັນນ້ຳທີ່ເຂົາເຈົ້າອາບ. ສາວນ້ອຍເພິ່ນກໍລໍຖ້າອີກເດ້. ເອົ້າ ເພິ່ນໄປແລ້ວ ເພິ່ນວ່າບໍ່ໄຫວແລ້ວ ເຂົ້າຍັງຫຼາຍ. Mút đi. Mày mút đi, chỗ này thì cái sọc nó chuột mày hơm. ເອົາ ທຸກຄົນ ຈະໄດ້ບອມຕາຊິໄດ້ປິດຄລິບໄວ້ສ່ຳນີ້ກ່ອນທຸກຄົນ. ຫຼັງຈາກທີ່ບອມຕາເດີນທາງມື້ນີ້ ຍາມແລງໆ ກໍໄດ້ເຫັນຜູ້ສາວກໍ ໂອ້ ຫຼາຍໆຄົນເຂົາເຈົ້າດຳລົງຊີວິດພີ່ນ້ອງ. ມື້ນີ້ບອມຕາເດີນທາງ 5 ໂມງແລງ 5 ໂມງແລງໆ ທຸກຄົນ ບອມຕາກໍຊິໄດ້ກັບບ້ານກ່ອນເດີທຸກຄົນ. ຖ້າໄດ້ຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊ ຝາກເປັນກຳລັງໃຈບອມຕາເຮັດຄລິບຕອນຕໍ່ໄປພີ່ນ້ອງ. ຄລິບໜ້າກໍພົບກັນໃໝ່ ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ບາຍບາຍ ໄປກັນເດີພີ່ນ້ອງ ກັບບ້ານແລ້ວຕອນນີ້.